ຈັກໜ່ອຍເດີຂ້ານ້ອຍ ເພາະວ່າກຳລັງໂທລະສັບຫາຜູ້ນັ້ນຜູ້ນີ້ຈັກໜ່ອຍວ່າອອກອາກາດນີ້ ເພິ່ນວ່າ ໂອ້ ເອົາໄປອອກອາກາດ ບໍ່ໄດ້ບອກເພິ່ນນີ້ ເພິ່ນຊິຟ້ອງເດ້ ຈັກໜ່ອຍວ່າຊັ້ນເດ້. ອ້າວ ໂທເຂົ້າໄປ ບີບຕົວນີ້ບໍ່? ເຈົ້າ. ຮັລໂຫຼ ສະບາຍດີ ອັນນີ້ດັອກເຕີບົວລອຍບໍ່? ແລ້ວ ສະບາຍດີ. ເອົາໄປ ອັນສຽງເຮົາເຂົ້າດີແລ້ວບໍ່? ສະບາຍດີຄັບ ອັນນີ້ຜູ້ຂ້າແມ່ນບຸນເຍືອງ ອັນທີ່ນັ່ງທາງຂວານີ້ແມ່ນບຸນທັນ ສີມະຫາໂນ ແລ້ວຢູ່ທາງຊ້າຍນີ້ແມ່ນທ່ານຜາດີຈີ້ຈຸດ. ພວກນ້ອງນີ້ໂທມາຈາກ ດາລັດ ເທັກຊັສ ດາລັດ ເທັກຊັສ ສະຖານີລາວ ITV ລາວເອເຊຍທີວີ ລາວເອເຊຍທີວີຊັ້ນດອກ. ດຽວນີ້ອອກອາກາດສົດດ້ວຍອ້າຍ. ເຈົ້າ ເຈົ້າ. ໂອເຄ ຢາກຖາມອ້າຍເລື່ອງທີ່ວ່າອ້າຍໄປ hearing ທີ່ວ່າວັນທີ 9 ຜ່ານມານີ້ນະ ຢູ່ຊາກຣາເມັນໂຕ ທີ່ເລື່ອງກໍລະນີທີ່ລາວມົ້ງ ແລະ ລາວເຮົາພາກັນຟ້ອງລັດຖະບານຂອງ ສປປ ລາວ ແລະ ດຽວນີ້ເລື່ອງມັນໄປຮອດໃສແລ້ວ ຂ້ານ້ອຍອະທິບາຍສູ່ທ່ານຜູ້ຟັງເຮົາເບິ່ງດູວ່າມັນຮອດໃສແລ້ວ. ເຈົ້າ ເຈົ້າ ສະບາຍດີ ກະລຸນາເລີຍ ຂ້ານ້ອຍ. ທຸກໆທ່ານທີ່ກຳລັງຮັບຟັງລາວທີວີ ລາວເອເຊຍທີວີບໍ? ແມ່ນລະ ລາວເອເຊຍທີວີ. ໂອເຄ ແນວໃດກໍຕາມ ຂ້າພະເຈົ້າກໍຈະຂໍສະແດງຄວາມຂອບອົກຂອບໃຈບັນດາທ່ານທຸກໆທ່ານທີ່ມີຄວາມສົນໃຈກ່ຽວກັບເລື່ອງການເຮັດ hearing ຢູ່ຊາກຣາເມັນໂຕ ລັດຄາລິຟໍເນຍ ໃນມື້ວັນທີ 9 ຂອງເດືອນ 3 ຜ່ານມານີ້ ຖືວ່າເປັນຜົນສັກສິດທີ່ພວກເຮົາໄດ້ຜ່ານຜ່າ ເຊິ່ງວ່າພວກເຮົາໄດ້ຍື່ນຟ້ອງຮ້ອງລັດຖະບານ ສປປ ລາວ ເປັນເວລາເກືອບ 2 ປີ. ຂໍອະໄພ ຫຼັງຈາກນັ້ນ ແຕ່ວ່າທາງ US Federal Court ຈຶ່ງໄດ້ schedule ເຮັດ hearing ໃນມື້ວັນທີ 9 ທີ່ຜ່ານມານີ້ ແລ້ວເຫັນໄດ້ວ່າຜົນສັກສິດທີ່ພວກເຮົາໄດ້ຜ່ານຜ່າກ່ຽວກັບເລື່ອງເຫດການຕ່າງໆ ໃນມື້ວັນທີ 9 ດັ່ງກ່າວນັ້ນ ທາງທະນາຍຄວາມຂອງພວກເຮົາກໍໄດ້ນຳເຄສ ເຊິ່ງຂ້າພະເຈົ້າເອງກໍໄດ້ submit ເຄສຂອງລາວພວກເຮົາ 1835 ເຄສໃນເວລາດັ່ງກ່າວ ເຊິ່ງວ່າພວກເຮົາ amended petition ຂອງການເຮັດ hearing ໃນມື້ວັນທີ 9 ດັ່ງກ່າວນັ້ນ. ສະນັ້ນການເຮັດ hearing ຊຸດນີ້ຖືວ່າເປັນບາດກ້າວສຳຄັນທີ່ພວກເຮົາຈະຕ້ອງໄດ້ຜ່ານຜ່າອຸປະສັກທຸກຢ່າງທີ່ພວກເຮົາໄດ້ປະເຊີນຜ່ານມາໃນຮອບ 40 ປີ ເຊິ່ງວ່າບໍ່ມີໃຜເຊິ່ງວ່າມີແນວຄວາມຄິດທີ່ຈະເຮັດຈັ່ງໃດພວກເຮົາຈັ່ງຊິເຮັດໃຫ້ພວກ ສປປ ລາວນີ້ ເຊິ່ງວ່າກຳລັງຜະເດັດການ ແລ້ວກະຂ້າລ້າງຜານເຜົ່າພັນປະຊາຊົນຄົນລາວຂອງພວກເຮົາໃນເວລານີ້ນັ້ນ. ອັນນີ້ເປັນພາກສ່ວນໜຶ່ງທີ່ພວກເຮົາໄດ້ສະເໜີຕໍ່ໄອຍະການສານສູງສຸດຂອງ Federal Court Sacramento California ແລ້ວກະດຽວນີ້ນັ້ນ ໝາຍຄວາມວ່າທາງທະນາຍຄວາມຂອງພວກເຮົາກໍກຳລັງ ອີກພາກສ່ວນໜຶ່ງເພິ່ນສົ່ງຄະນະ legality ພວກເຊິ່ງວ່າທີ່ຈະນຳເຄສຂອງພວກເຮົາໄປສູ່ສານ ICJ ປັດຈຸບັນນີ້ຄືວ່າ ພາກສ່ວນໜຶ່ງພວກເຮົາໄປເຈນີວາຮຽບຮ້ອຍແລ້ວ ໃນຊ່ວງເດືອນນີ້ ແຕ່ວ່າຄາດຄະເນວ່າພວກທີ່ໄປເຈນີວານັ້ນຈະກັບຄືນມາພາຍໃນທ້າຍເດືອນນີ້. ແລ້ວເຖິງຈະໃນໃດກໍຕາມ ແປວ່າສິ່ງເຫຼົ່ານີ້ເປັນສິ່ງທີ່ພວກເຮົາບໍ່ເຄີຍກະທຳມາກ່ອນ. ເຖິງແມ່ນວ່າພວກເຮົາຈະໄດ້ຜ່ານ resolution ຢູ່ໃນຄະນະວຸດທິສະພາ ສະພາຕ່ຳ ສະພາສູງສະຫະລັດອາເມລິກາ ເຊິ່ງວ່າສະພາສູງອາເມລິການັ້ນມີສອງ resolution ທີ່ຜ່ານ ແລ້ວກໍອີກສະພາຕ່ຳນັ້ນມີສີ່ resolution ເປັນຫົກ resolution ລວມກັນ. ແຕ່ວ່າເຖິງພວກເຮົາຈະຜ່ານ resolution ເຖິງຫົກ resolution ດັ່ງກ່າວນັ້ນ ແຕ່ວ່າພວກເຮົາກໍບໍ່ໄດ້ນຳເອົາ resolution ດັ່ງກ່າວນັ້ນມາໝູນໃຊ້ ເພາະວ່າ resolution ຕ່າງໆທີ່ຜ່ານສະພານັ້ນບໍ່ໄດ້ sign into law ແລ້ວກໍບໍ່ໄດ້ນຳມາປະຕິບັດປັດຈຸບັນນີ້. ແຕ່ສ່ວນໂຕຂ້າພະເຈົ້າເອງກໍຍົກຄະດີເຄສຂອງລາວນີ້ ແປວ່າຍື່ນຟ້ອງຮ້ອງຕໍ່ຄະນະ Executive ຄືວ່າປະທານາທິບໍດີສະຫະລັດອາເມລິກາ ແລ້ວກໍຈອນ ແຄຣີ ຊຶ່ງວ່າເປັນ US State Department ແລ້ວກໍຮອງຈອນ ແຄຣີ ຜູ້ຮັບຜິດຊອບເອເຊຍປາຊີຟິກ. ແລ້ວສະນັ້ນຂ້າພະເຈົ້າກໍ ໃນເມື່ອເຫດການເປັນຈັ່ງຊັ້ນແລ້ວ ພວກເຮົາກໍມາຄິດວ່າບໍ່ມີຫົນທາງໃດ ຊຶ່ງວ່າການປົກຄອງອາເມລິກາໄດ້ແບ່ງອອກເປັນສາມສາຂາ, ຍັງເຫຼືອຕັ້ງແຕ່ສະເພາະ judicial branch ຊຶ່ງວ່າພວກເຮົາບໍ່ໄດ້ touch ເຂົາເຈົ້າ. ແລະ ສະນັ້ນເຫດການທີ່ບັງເກີດຂຶ້ນໃນມື້ວັນທີ 9 ຜ່ານມານັ້ນ ຖືວ່າເປັນຄວາມພະຍາຍາມຂອງປະຊາຊົນຄົນລາວຂອງພວກເຮົາ ບັນດາຊົນຊາດຊົນເຜົ່າຢ່າງສຸດຂີດ ທີ່ຢາກຈະເຮັດໃຫ້ ສປປ ລາວ ນັ້ນຈະຕ້ອງໄດ້ຮັບຮູ້ວ່າການຂ້າລ້າງຜານເຜົ່າພັນຊົນຊາດຊົນເຜົ່ານັ້ນ ແລະ ພ້ອມດຽວກັນນັ້ນນະ ໝາຍຄວາມວ່າການເຂັ່ນຂ້າປະຫັດປະຫານປະຊາຊົນຄົນລາວ ເປັນຕົ້ນວ່າກະການ disappear ຂອງສົມບັດ ສົມພອນ ເປັນສາເຫດໜຶ່ງທີ່ເຮັດໃຫ້ໂລກທັງໂລກນີ້ຈະລືມບໍ່ໄດ້ ຈົນກວ່າວ່າ ສປປ ລາວ ຈະອອກມາຮັບຮູ້ ແລະ ຮັບຜິດຊອບກ່ຽວກັບເລື່ອງການຫາຍສາບສູນຂອງແຕ່ລະທ່ານ ຊຶ່ງວ່າທີ່ປາກົດຂຶ້ນຢູ່ໃນລາວ ແລະ ພ້ອມດຽວກັນນັ້ນກໍມີພວກຊົນເຜົ່າທີ່ໄປຢ້ຽມຢາມເມືອງລາວນັ້ນ ກໍຫາຍສາບສູນຫຼາຍຄົນໃນເວລາດັ່ງກ່າວເຊັ່ນດຽວກັນ. ສະນັ້ນ ພວກເຮົາບໍ່ມີທາງເລືອກ, ສະນັ້ນ ພວກເຮົາຈຶ່ງໄດ້ເຮັດໃຫ້ການເຮັດ hearing ຊຸດນີ້ນີ້ ເຫັນໄດ້ວ່າເພິ່ງພໍໃຈທີ່ທຸກຄົນປາດຖະໜາ ແລ້ວກໍເພິ່ນກໍຍັງຮັບເຄສຂອງພວກເຮົາຈະສືບຕໍ່ໃນການພິຈາລະນາເພີ່ມເຕີມວ່າ ລັດຖະບານສະຫະລັດອາເມລິກາຈະມີສ່ວນກ່ຽວຂ້ອງແບບໃດນັ້ນ ເປັນວຽກຂອງພວກເຮົາທີ່ຈະຕ້ອງໄດ້ ພາຍໃນ 3 ຫຼື 4 ອາທິດ ແປວ່າພວກເຮົາຈະໄດ້ຮູ້ result ອອກມາວ່າ ທາງສານໄອຍະການໃຫຍ່ທີ່ພວກເຮົາເຮັດ hearing ໃນມື້ນັ້ນນັ້ນ ເພິ່ນຈະຮັບຮູ້ພວກເຮົາໃນຖານະໃດປັດຈຸບັນນີ້ ແລະ ພວກເຮົາກໍເຮັດຫຼາຍຢ່າງປັດຈຸບັນນີ້ໄປພ້ອມໆກັນ. ແລ້ວອັນນີ້ເປັນພາກສ່ວນໜຶ່ງ ແລະ ໃນມື້ວັນທີ 2 ຂອງເດືອນ 4 ທີ່ພວກຂ້າພະເຈົ້າຈະໄດ້ເຮັດ fundraising support ທິດທາງນະໂຍບາຍຂອງພວກເຮົານັ້ນ ແລ້ວກໍທາງທະນາຍຄວາມຜູ້ຊຶ່ງວ່າດຳເນີນຄະດີຂອງລາວຂອງພວກເຮົານັ້ນ ແປວ່າຈະອອກມາກ່າວຄຳປາໄສໃຫ້ປະຊາຊົນຄົນລາວຂອງພວກເຮົາ ໃນມື້ວັນທີທີ່ພວກເຮົາຈະເຮັດງານລາຕີສະໂມສອນ ແປວ່າພົບປະສັງສັນກັນໃນມື້ວັນທີ 2 ຂອງເດືອນ 4 ເພື່ອຕ້ອນຮັບປີໃໝ່ລາວທີ່ມານີ້. ໂອ້ ໂອເຄ ອັນນ່າ ຢ່າຊິຟ້າວໄປໄກຫຼາຍຍາ ອັນນ່າ ອ້າຍຂໍໃຫ້ ອັນນ່າ ອັນນີ້ຖ້າຂ້າພະເຈົ້າຢາກບອກໃຫ້ ອັນນ່າ ພໍ່ແມ່ພີ່ນ້ອງທີ່ຟັງທາງບ້ານວ່າ ອັນນ່າ ເພິ່ນຜູ້ເວົ້າຢູ່ທາງສາຍນີ້ ແມ່ນ ດຣ. ວິລຽມ ບູຣອຍ ຫຼືວ່າເພິ່ນມີຊື່ລາວວ່າ ບຸນເພັງບໍ? ຂ້າພະເຈົ້າ ອັນນ່າ ຂໍໂທດຫຼາຍໆ ທີ່ ບູຣອຍແມ່ນນາມສະກຸນ. ເພິ່ນມາສຶກສາຢູ່ອາເມລິກາຕັ້ງແຕ່ດົນນານແລ້ວ ເພິ່ນຈົນໄດ້ຂັ້ນດັອກເຕີ ແລ້ວດຽວນີ້ເພິ່ນຫັ້ນ representing ໝາຍຄວາມວ່າຕາງໜ້າພວກຄົນລາວເຮົາທີ່ໄປຮ່ວມ ອັນນ່າ ໃນການຟ້ອງລັດຖະບານລາວນຳ ອັນນ່າ ກໍລະນີມົ້ງ. ສະແດງວ່າ ຖ້າຂ້າພະເຈົ້າເຂົ້າໃຈນະວ່າ ເພິ່ນຈະຂໍໃຫ້ເປັນ class action suit ໝາຍຄວາມວ່າຜູ້ໃດຈະເອົາ ອັນນ່າ ກໍລະນີນີ້ໄປຕໍ່ໃສ່ກັນ ຫຼືຄົນລາວຜູ້ໃດມີຄວາມເສຍຫາຍ ເສຍລູກເສຍຫຼານ ເສຍພໍ່ເສຍແມ່ ກໍໄປຕໍ່ເຂົ້າກັນໄດ້ ແມ່ນບໍ່? ແມ່ນບໍ່ຍາຍ? ແມ່ນຈັ່ງຊີ້ບໍ່? ແມ່ນແລ້ວ ເພາະວ່າພວກເຮົາຈະເປີດ ໝາຍຄວາມວ່າຕອນນີ້ຫັ້ນ ແປວ່າພວກເຮົາມີຟອມຈາກທະນາຍຄວາມຫັ້ນ ແປວ່າ class action lawsuit ນັ້ນ ໝາຍຄວາມວ່າທຸກຄົນທີ່ປະສົບເຄາະກຳຕໍ່ເຫດການທີ່ພວກຄະນະ ສປປ ລາວ ນັ້ນ ແປວ່າບ້ຽວສັນຍາໃນມື້ວັນທີ 21 ສິບ 1973 ນັ້ນ ເຮັດໃຫ້ພວກເຮົາຈະຕ້ອງໂຕນຂ້າມຂອງ ແລ້ວກໍປົບໄປຄົນລະທິດລະທາງນັ້ນ ບາງຄົນກໍຖືກຂ້າຕາຍກາງທາງ ບາງຄົນກໍຖືກລະເບີດ ບາງຄົນກໍຖືກ ຜູ້ໃດໄດ້ຮັບປະສົບເຄາະກຳນັ້ນ ໝາຍຄວາມວ່າມີສິດທີ່ຈະຟາຍ ຈະເປັນພໍ່ເປັນແມ່ ເປັນອ້າຍເປັນນ້ອງ ໃຜກໍຕາມທີ່ໄດ້ຮັບເຄາະກຳຈາກນ້ຳມືຂອງຄະນະ ສປປ ລາວ ນັບແຕ່ປີ 1975 ຈົນມາເຖິງປັດຈຸບັນນີ້ ມີສິດກອກຟອມ ສະແດງເຈດຈຳນົງວ່າ ເຮົາຕ້ອງການຈະເຄລມກ່ຽວກັບເລື່ອງເຫດການທີ່ເຮົາສູນເສຍພໍ່ແມ່ ຫຼືວ່າອາດຈະເປັນອ້າຍເປັນນ້ອງ ໃຜກໍຕາມ ແລະ ພວກເຮົາເອງເຊັ່ນດຽວກັນທີ່ກັບກາຍມາເປັນອົບພະຍົບນັ້ນ ພວກເຮົາກໍມີສິດທີ່ຈະຕ້ອງ submit ເພາະວ່າພວກເຮົາເປັນ victim ເປັນຜູ້ໄດ້ຮັບເຄາະກຳຈາກນ້ຳມືຂອງຄະນະ ສປປ ລາວ ທີ່ບ້ຽວສັນຍາໃນມື້ວັນທີ 21 ເຟບຣວາຣີ 1973.